ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ກໍຕ້ານຢາເສບຕິດປ້ອງກັນຄວາມສະຫງົບທາງແຂວງບໍ່ແກ້ວ ໄດ້ຍຶດຢາເສບຕິດປະເພດຢາບ້າໄດ້ 80 ເປົາ ເທົ່າກັບ 10 ລ້ານເມັດ. ອີງຕາມບົດລາຍງານຂອງພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດປ້ອງກັນຄວາມສະຫງົບແຂວງບໍ່ແກ້ວ, ໃນວັນທີ 10 ພຶດສະພາ 2025 ທາງເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງ ໄດ້ເຮັດວຽກກວດກາຍານພາຫະນະເປັນປົກກະຕິ. ຮອດເວລາປະມານ 11 ໂມງ 00 ໄດ້ມີລົດຟໍຈູນເນີສີປອນ ປ້າຍທະບຽນສີຟ້າ ກກ 0399 ບໍ່ແກ້ວ ຂັບຂີ່ມາແຕ່ທາງເມືອງຕົ້ນເຜິ້ງ ໄດ້ຜ່ານຈຸດກວດການ້ຳເກິ່ງ ຈະມຸ່ງໜ້າໄປເມືອງຫ້ວຍຊາຍ, ແຕ່ເຈົ້າໜ້າທີ່ແມ່ນບໍ່ໄດ້ລັດ. ພໍລົດຄັນດັ່ງກ່າວຜ່ານຈຸດກວດກາໄປ, ທາງເຈົ້າໜ້າທີ່ຈຶ່ງສັງເກດເຫັນປ້າຍທາງຫຼັງແມ່ນຜິດປົກກະຕິ ຄື ທາງດ້ານໜ້າແມ່ນຕິດປ້າຍລັດ ທະບຽນຟ້າ ກກ 0399 ບໍ່ແກ້ວ, ແຕ່ທາງດ້ານຫຼັງແມ່ນຕິດປ້າຍເຫຼືອງ ທະບຽນ ກກ 8220 ໄຊຍະບູລີ. ເມື່ອເຫັນແນວນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ຂີ່ລົດຕິດຕາມໄປ ຈົນຮອດເຂດປ່າຊ້າບ້ານນ້ຳຍອນ ເມືອງຫ້ວຍຊາຍ, ຈຶ່ງເຫັນລົດຟໍຈູນເນີຄັນດັ່ງກ່າວ ແລະ ລົດກະບະລີໂວສີຂາວບໍ່ຈື່ປ້າຍທະບຽນ ຈອດຢູ່ແຄມທາງ, ພ້ອມທັງມີຄົນປະມານສອງຫາສາມຄົນ ລົງຈາກລົດມາປ່ຽນປ້າຍທະບຽນລົດຟໍຈູນເນີ. ທາງເຈົ້າໜ້າທີ່ຈຶ່ງໄດ້ຈອດລົດເພື່ອຈະລົງໄປກວດກາ, ແຕ່ກຸ່ມຄົນດັ່ງກ່າວແມ່ນໄດ້ແລ່ນຂຶ້ນລົດແລ້ວຂັບຫຼົບໜີ. ທາງເຈົ້າໜ້າທີ່ຈຶ່ງໄດ້ຍິງປືນໃສ່ຈຳນວນສອງນັດ, ແຕ່ພວກກ່ຽວບໍ່ຈອດ, ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ຂີ່ລົດໄລ່ຕາມ ຈົນຮອດສົ້ນຂົວບ້ານປາກງ້າວ, ລົດຟໍຈູນເນີແມ່ນໄດ້ລ້ຽວເຂົ້າໄປທາງບ້ານນ້ຳແລ, ສ່ວນລົດກະບະລີໂວແມ່ນໄດ້ແລ່ນໄປທາງເມືອງຫ້ວຍຊາຍ. ເຈົ້າໜ້າທີ່ແມ່ນໄດ້ຂີ່ລົດໄລ່ຕາມລົດຟໍຈູນເນີເຂົ້າໄປທາງບ້ານນ້ຳແລ ພ້ອມທັງຍິງປືນໃສ່ແປດນັດ, ແຕ່ກໍຍັງບໍ່ຍອມຈອດ ແລະ ທາງເຈົ້າໜ້າທີ່ກໍໄດ້ຂັບລົດໄລ່ຕາມໄປປະມານ 2 ກິໂລແມັດ ຈຶ່ງໄດ້ເຫັນລົດຄັນດັ່ງກ່າວຈອດຢູ່ແຄມທາງ, ສ່ວນຄົນຂັບແມ່ນໄດ້ແລ່ນເຂົ້າໄປໃນປ່າ. ທາງເຈົ້າໜ້າທີ່ກໍໄດ້ໄລ່ຈັບ, ແຕ່ຜູ້ກ່ຽວເອົາຕົວຫຼົບໜີໄດ້. ຈາກນັ້ນເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງ ຈຶ່ງໄດ້ປະສານຫາກອງບັນຊາການ ປກສ ແຂວງບໍ່ແກ້ວ ເພື່ອໃຫ້ໄປສົມທົບກວດກາລົດຄັນດັ່ງກ່າວ. ຜ່ານການກວດກາ, ເຈົ້າໜ້າທີ່ເຫັນວ່າລົດຄັນດັ່ງກ່າວແມ່ນຕ່າງຢາເສບຕິດປະເພດຢາບ້າຈຳນວນ 50 ເປົາ, ມີ 5,000 ມັດ, ເທົ່າກັບ 10 ລ້ານເມັດ ຢູ່ພາຍໃນລົດ. ເຫັນວ່າລົດຟໍຈູນເນີສີປອນ ປ້າຍທະບຽນ ກກ 8220 ໄຊຍະບູລີ, ສ່ວນທະບຽນສີຟ້າ ກກ 0399 ບໍ່ແກ້ວ ແມ່ນພຽງແຕ່ເອົາກາວສອງໜ້າມາຕິດທັບໃສ່ເພື່ອອຳພາງເຈົ້າໜ້າທີ່. ຕໍ່ກັບຄະດີດັ່ງກ່າວ, ທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການໃນການຄ້າຂາຍຢາເສບຕິດໃນຄັ້ງນີ້ ມາດຳເນີນຄະດີຕາມລະບຽບກົດໝາຍ.